ນຕອນເຊົ້າມື້ນີ້ ວັນທີ 16 ເດືອນກໍລະກົດ ປີ 2026 ນີ້, ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ແລະ ກຳນົດທິດທາງແຜນພັດທະນາວຽກງານໂຍທາທິການ ແລະ ຂົນສົ່ງ ຫຼືວ່າ ຍທຂ ປະຈຳປີ 2026 ແມ່ນໄດ້ຈັດຂຶ້ນຢູ່ທີ່ສະໂມສອນຂອງເມືອງສອງຄອນ ໂດຍມີທ່ານ ສົມບັນດິດ ສີຫາລາດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານ ແກ້ວສົມສັກ ພິມມະຈັກ ຮອງປະທານຄະນະກຳມະການປົກຄອງເມືອງສອງຄອນເປັນປະທານຮ່ວມ ແລະ ເຂົ້າຮ່ວມກໍຍັງມີຄະນະນຳຂອງເມືອງ, ຄະນະນຳຫ້ອງການໂຍທາທິການ ແລະ ຂົນສົ່ງຈາກຫ້າເມືອງ ຄືເມືອງສອງຄອນ, ເມືອງຈຳພອນ, ເມືອງທ່າປາງທອງ, ເມືອງຊົນນະບູລີ ແລະ ເມືອງໄຊພູທອງໄດ້ເຂົ້າຮ່ວມ, ລວມເຖິງບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງທີ່ຖືກເຊີນ, ບັນດາທ່ານຕາງໜ້າທາງຕາແສງໜອງບົວທ່າ ແລະ ຕາງໜ້າທາງຄະນະກຸ່ມບ້ານໃນທົ່ວເມືອງສອງຄອນໄດ້ເຂົ້າຮ່ວມ. ແລະ ກອງປະຊຸມແມ່ນໄດ້ຮັບຟັງບົດສະຫຼຸບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງຂະແໜງໂຍທາທິການ ແລະ ຂົນສົ່ງປະຈຳປີ 2025, ປະເມີນຜົນການດຳເນີນວຽກງານ 6 ເດືອນຕົ້ນປີ 2026 ແລະ ກຳນົດທິດທາງ 6 ເດືອນທ້າຍປີ 2026 ແລະ ພ້ອມກັນນັ້ນກໍຍັງໄດ້ເຜີຍແຜ່ເອກະສານກ່ຽວກັບພາລະບົດບາດຂອງ ຍທຂ ຂັ້ນຕາແສງ, ລາຍງານຜົນການດຳເນີນວຽກງານສາມສ້າງ ແລະ ກໍໄດ້ມີການສົນທະນາແລກປ່ຽນ, ຖາມຕອບ ແລະ ປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານ ແລະ ຈາກບົດລາຍງານພົບວ່າໃນປີ 2025 ຂະແໜງໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ແມ່ນໄດ້ບັນລຸຜົນງານຫຼາຍດ້ານ, ໂດຍສະເພາະແມ່ນດ້ານຂົວທາງ ສາມາດດຳເນີນໂຄງການຟື້ນຟູ ແລະ ກໍ່ສ້າງເສັ້ນທາງຫຼາຍໂຄງການ ສາມາດບັນລຸໄດ້ 885 ບ້ານ ຫຼື ປະມານ 85 ສ່ວນຮ້ອຍຂອງທົ່ວແຂວງສະຫວັນນະເຂດ ສາມາດສັນຈອນໄດ້ສອງລະດູ ແລະ ສຳລັບວຽກງານທາງນ້ຳ ໄດ້ສືບຕໍ່ພັດທະນາແຄມຂອງ ແລະ ປ້ອງກັນຕາຝັ່ງເຈື່ອນແມ່ນ້ຳສາຍຕ່າງໆ, ພ້ອມດຳເນີນໂຄງການປ້ອງກັນຕາຝັ່ງເຈື່ອນໃນຫຼາຍເມືອງ ເຊັ່ນວ່າເມືອງໄຊພູທອງ, ເມືອງສອງຄອນ ແລະ ເມືອງຈຳພອນ. ຂະນະດຽວກັນ ວຽກງານເຄຫະຜັງເມືອງ ແລະ ນ້ຳປະປາກໍໄດ້ມີຄວາມຄືບໜ້າ, ໂດຍສາມາດຂະຫຍາຍລະບົບນ້ຳປະປາກວມເອົາປະຊາກອນປະມານ 80 ສ່ວນຮ້ອຍຂອງທົ່ວແຂວງສະຫວັນນະເຂດ. ແຕ່ສ່ວນວ່າວຽກງານຂົນສົ່ງກໍໄດ້ເອົາໃຈໃສ່ໃນການໂຄສະນາ ແລະ ເຜີຍແຜ່ການຂັບຂີ່ປອດໄພໃນແປດຕົວເມືອງ, ມີຜູ້ເຂົ້າຮ່ວມ 3,887 ຄົນ ແລະ ພ້ອມທັງກວດກາພາຫະນະຂົນສົ່ງ 1,341 ຄັນ, ອອກໃບອະນຸຍາດດຳເນີນທຸລະກິດຂົນສົ່ງໄດ້ 46 ຫົວໜ່ວຍ ແລະ ອອກໃບອະນຸຍາດລົດຂົນສົ່ງລະຫວ່າງປະເທດ 6,426 ຄັນ ແລະ ຂະນະທີ່ວຽກງານຄຸ້ມຄອງພາຫະນະ ແລະ ການຂັບຂີ່ສາມາດຂຶ້ນທະບຽນພາຫະນະໄດ້ 18,000 ກວ່າຄັນ ແລະ ດຳເນີນການສອບເສັງໃບຂັບຂີ່ໃຫ້ປະຊາຊົນ 8,000 ກວ່າຄົນ. ແລະ ນອກຈາກຜົນສຳເລັດ, ກອງປະຊຸມກໍຍັງໄດ້ຕີລາຄາບັນຫາ ແລະ ສາເຫດທີ່ສົ່ງຜົນກະທົບຕໍ່ການຈັດຕັ້ງແຜນພັດທະນາ ເຊັ່ນວ່າການເຜີຍແຜ່ນິຕິກຳບໍ່ທົ່ວເຖິງ, ບາງໂຄງການດຳເນີນງານລ່າຊ້າ, ງົບປະມານຍັງມີຈຳກັດ ແລະ ການຈັດລະດັບຄວາມສຳຄັນຂອງໂຄງການຍັງບໍ່ສາມາດຕອບສະໜອງຕາມຄວາມຕ້ອງການໄດ້ຄົບຖ້ວນ. ແລະ ພາຍໃນກອງປະຊຸມ, ບັນດາຜູ້ແທນຈາກຫ້າຕົວເມືອງກໍໄດ້ລາຍງານຜົນການຈັດຕັ້ງປະຕິບັດວຽກງານໃນຊຸມປີທີ່ຜ່ານມາ, ພ້ອມທັງສະເໜີບັນຫາ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີແນະ ເພື່ອໃຫ້ການນຳຂັ້ນເທິງພິຈາລະນາ ແລະ ຊີ້ນຳທິດທາງການປະຕິບັດໃຫ້ສອດຄ່ອງກັບແຜນພັດທະນາຂອງແຂວງ ແລະ ຂອງແຕ່ລະທ້ອງຖິ່ນ. ແລະ ກອງປະຊຸມຄັ້ງນີ້ ນອກຈາກຈະເປັນການສະຫຼຸບດຳເນີນວຽກງານຂອງປີທີ່ຜ່ານມາແລ້ວ, ຍັງເປັນການກຳນົດແນວທາງ ແລະ ວາງແຜນການດຳເນີນວຽກງານຂອງຂະແໜງໂຍທາທິການ ແລະ ຂົນສົ່ງ ໃຫ້ມີຄວາມເປັນລະບົບ, ສອດຄ່ອງກັບແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ສາມາດຍົກລະດັບໂຄງລ່າງພື້ນຖານການຄົມມະນາຄົມ ແລະ ການບໍລິການດ້ານຂົນສົ່ງໃຫ້ມີປະສິດທິຜົນຍິ່ງຂຶ້ນໃນປີ 2026.